ອດວົງວຽນເນາະ ວົງວຽນຫຼັກ 2 ວົງວຽນຫຼັກ 2. ຈຸດປະສົງວ່າຊິໄປວັດຈອມທອງ ໄປເບິ່ງເພິ່ນຕິດຕັ້ງເນາະ ຕິດຕັ້ງ ເພິ່ນຊິເຮັດບ່ອນລະມ້ຽນສົບສົ່ງສະການນັ້ນລະ. ແລ້ວມັນມື້ທີ 25 ເພິ່ນເຮັດແລ້ວຮອດຂັ້ນໃດແລ້ວເນາະ ເພິ່ນເຮັດໃຫຍ່ເຮັດນ້ອຍເຮັດສູງເຮັດຕ່ຳສ່ຳໃດ. ກຳລັງລົງຄ້ອຍຫຼັກ 2 ໄປເດີ. ອັນນີ້ລະຢູ່ລາວໆ ປະມານ 7 ໂມງປາຍ 8 ໂມງຢ່າງນີ້ລະ. ເອົາ ໄປເບິ່ງໄປຊົມນຳກັນເນາະ ວ່າເພິ່ນເຮັດແລ້ວລະບໍ່ ຫຼືແນວໃດ. ບ້ານພະເລາະກໍໄດ້ຫຼາຍມື້ແລ້ວບໍ່ໄດ້ໄປ ປະມານອາທິດໜຶ່ງແລ້ວ. ເອົາ ໄປເບິ່ງພ້ອມກັນເລີຍ. ທັກທາຍສະບາຍດີ ພີ່ໆນ້ອງໆເນາະ FC ພາຍໃນ ຫຼືຕ່າງປະເທດ. ເປັນຕອນຄ່ຳມືດເນາະ ຢູ່ລາວໆປະມານ 7 ໂມງເຄິ່ງເນາະ ຫາ 8 ໂມງ ຂອງວັນທີ 10 ເດືອນເມສາເນາະ. ທາງປະມານພະເລາະລະໄດ້ພາທ່ານຜູ້ຊົມມາຮູ້ຈັກກັບງານສົບເນາະ ງານສົບຂອງຍາທ່ານໃຫຍ່ ມະຫາໜູໄຕ ແກ້ວມະນີໄຊ. ແຕ່ວ່າມາເບິ່ງບ່ອນເພິ່ນຊິເຮັດນັ້ນລະເນາະ ຊິວາງເພີງຫັ້ນລະ ໃຫຍ່ນ້ອຍຂະໜາດໃດ ເພິ່ນເຮັດວິທີໃດ ເຮັດອົບດ້ວຍໄຟຟ້າບໍ່ ຫຼືອົບດ້ວຍຖ່ານບໍ່ ແມ່ນຫຍັງເນາະ ໃຫຍ່ນ້ອຍສ່ຳໃດ ແລ້ວກໍຊິມາໃຫ້ທ່ານຜູ້ຊົມເບິ່ງ. ໃກ້ໝໍ້ຈໍຈັນເຂົ້າມາແລ້ວເດີ ວັນເສົາເດີ ວັນເສົາວັນທີ 25 ເດືອນເມສາ ວັນເສົາວັນທີ 25 ເດືອນເມສາ ອັນນັ້ນແມ່ນມື້ຂຶ້ນ 9 ຄ່ຳ ເດືອນ 6 ລາວ 2568 ເປັນມື້ສົ່ງສະການເນາະ ເວລາ 19 ໂມງ. ອັນນັ້ນແມ່ນພິທີບວດພໍ່ຂາວແມ່ຂາວເນາະ. ເອົາ ຕາມພໍ່ບ້ານພະເລາະເຂົ້າໄປເລີຍເນາະ ວ່າຢູ່ທາງໃນພຸ້ນລະ ທາງໃນວັດພຸ້ນລະ ມັນມີຄົນມາກນ້ອຍຫຼາຍປານໃດ ເພິ່ນເຮັດໃຫຍ່ນ້ອຍສ່ຳໃດເນາະ. ອັນນັ້ນນະ ສະຖານທີ່ບ່ອນວາງເພີງ. ອັນນີ້ລະຮອດປະຕູໂຂງເດີ ປະຕູໂຂງທາງເຂົ້ານີ້ລະ ນີ້ລະປະຕູໂຂງເພິ່ນນະ ທາງເຂົ້າລະນີ້ລະ. ເອົາ ເຂົ້າໄປເບິ່ງພ້ອມກັນເລີຍ. ອັນນີ້ລະເພິ່ນເຮັດ ເພິ່ນຍັງບໍ່ໄດ້ປະກອບເຂົ້າເດີ ເພິ່ນເຮັດເປັນຊິ້ນ ເປັນຊິ້ນ ເປັນຊິ້ນເນາະ. ອັນນີ້ລະຄືຊິແມ່ນເພິ່ນເຮັດບ່ອນບັນໄດບໍ່ເນາະ ບັນໄດທາງຂຶ້ນບໍ່. ອັນນີ້ລະເພິ່ນໄດ້ເຮັດສູງເລີຍເດີ ພຸ້ນລະ ເພິ່ນເຮັດ ອັນເດ ໂຄງແບບອີ່ຫຍັງ ຄືໂຄງຍອດຊໍ່ຟ້ານີ້ລະເນາະ. ແຕ່ວ່າຄວາມສູງຢູ່ລາວໆປະມານ 15 ແມັດຫາ 20 ແມັດເນາະ ຄວາມສູງເພິ່ນລະ. ແຕ່ວ່າທາງນີ້ເພິ່ນກໍຍັງບໍ່ທັນໄດ້ອັນຫຍັງ ບັດເພິ່ນເຮັດສຳເລັດແລ້ວນີ້ ມັນຊິມີອັນໃດແປກໆເຂົ້າກວ່ານີ້ເນາະ. ອັນນີ້ນະ ເພິ່ນເຮັດເປັນພັກເປັນພັກ ເພິ່ນຍັງບໍ່ໄດ້ເອົາຂຶ້ນໃສ່ເດີ ອັນນີ້ຫຼາຍໆອັນຢູ່ນະ. ເພາະວ່ານີ້ລະພິທີອັນວາງເພີງນີ້ກະໃກ້ຊິຮອດແລ້ວເນາະ. ມື້ນີ້ກໍວັນທີ 10 ແລ້ວ ກໍຍັງອີກແຕ່ 15 ວັນ 14 13 14 ວັນ ແລ້ວກໍເລີ່ມເປັນມື້ນັ້ນແທ້ລະ ແມ່ນມື້ວາງເພີງແທ້ລະ ມັນເປັນມື້ວັນທີ 25 ເດີ ວັນທີ 25. ອັນນີ້ກໍອອກຕົນຍາດໂຍມເນາະ ຜູ້ຢູ່ຕ່າງແຂວງຕ່າງເມືອງ ອັນນະຢາກມາມ້ຽນສົບສົ່ງສະການນາທີສຸດທ້າຍຂອງຍາທ່ານໃຫຍ່ນີ້ ກໍຕຽມເນື້ອຕຽມຕົວເດີ. ຍັງບໍ່ພໍເທົ່າໃດມື້ໃດ ຍັງ 10 ປາຍວັນ ຍັງ 10 ປາຍວັນກໍອາດຈະຮອດນາທີສຸດທ້າຍ ແລ້ວກໍໄດ້ມາ ມ້ຽນສົບສົ່ງສະການເພິ່ນ ມາຂໍພອນສິ່ງສັກສິດເນາະ ໄປຄຸ້ມຄອງຄອບຄົວ ຢູ່ບ້ານຢູ່ເຮືອນ ຫຼືວ່າຕ່າງແຂວງເນາະ ຫຼືວ່າຕ່າງຈັງຫວັດ ປະເທດເພື່ອນບ້ານ ຄືປະເທດໄທ ແລ້ວກໍຢາກມາກໍມາໄດ້ເດີ ມື້ວັນທີ 25 ວັນທີ 25 ເດີ ແລ້ວແມ່ນເປັນມື້ວາງເພີງ ເພິ່ນເຮັດຄືຈັ່ງຊີ້ລະ ແຕ່ເພິ່ນກໍຍັງບໍ່ໄດ້ຕົກແຕ່ງສົມບູນ ເພິ່ນຫາກໍເຮັດແລ້ວ ທາງເທິງບ່ອນເປັນຍອດນັ້ນລະພຸ້ນ ເປັນຍອດເສົາຟ້າ ຈາກຫັ້ນມາລຸ່ມພີ້ກໍຢູ່ລາວໆປະມານໝ່ອງ ຄັນລວມທັງຮອດດິນພີ້ກໍຢູ່ລາວໆປະມານ 20 ແມັດ ຄວາມສູງເດີ ຈະເປັນຄືຈັ່ງຊີ້ລະ ຢູ່ທີ່ວັດຈອມທອງ ເມືອງທ່າແຂກ ແຂວງຄຳມ່ວນ. ເອົາ ອອກຕົນຍາດໂຍມຊາວພຸດທັງຫຼາຍເນາະ ຜູ້ໃດມີນ້ຳໃຈໃສ່ສັດທາ ຢາກມາກິນມາທານ ມາມ້ຽນສົບສົ່ງສະການຍາທ່ານໃຫຍ່ ມະຫານຸໄຕ ແກ້ວມະນີໄຊ ທີ່ເພິ່ນໄດ້ນິບພານໄປແລ້ວເນາະ ຢູ່ທີ່ວັດຈອມທອງເດີ. ຄວາມສູງປະມານ ຕາດິນຂຶ້ນໄປປະມານ 20 ເນາະ ປະມານ 20 ແມັດ. ເພິ່ນກໍຍັງບໍ່ທັນໄດ້ຕົກແຕ່ງ ຕົກແຕ່ງເອຍອງທາງຂ້າງທາງຫຍັງນະເນາະ ບໍ່ແມ່ນມີເທົ່ານີ້ເດີ. ອັນນີ້ນະເພິ່ນເຮັດທາງດ້ານນັ້ນນັ້ນລະ ມາຍັງຍອດເສົາຟ້ານີ້ກ່ອນ. ເພາະວ່າຍັງອີກ 10 ປາຍວັນຈັ່ງຊິຮອດເນາະ. ມື້ນີ້ກໍຫາວັນທີ 10 ກໍຍັງ 15 ວັນເນາະ ທ່ານຜູ້ຊົມເອີຍ. ເອົາ ຕຽມເນື້ອຕຽມຕົວເນາະ ມາມ້ຽນສົບສົ່ງສະການນາທີສຸດທ້າຍຂອງຍາທ່ານໃຫຍ່ເນາະ ມະຫານຸໄຕ ແກ້ວມະນີໄຊ.